ໄປເບິ່ງກັນທີ່ຄະນະໂຄສະນາອົບຮົມແຂວງຈຳປາສັກເຜີຍແຜ່ຍຸດທະສາດຍົກລະດັບສື່ມວນຊົນທ້ອງຖິ່ນຫັນເປັນດິຈິຕອລ ແລະ ປັນຍາປະດິດ. ຂ້າພະເຈົ້າ ຊື່ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ ຊຶ່ງໄດ້ໃຫ້ກຽດເຂົ້າຮ່ວມ. ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ໃຫ້ສຳພາດ ພາຍຫຼັງເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ນະຄອນຫຼວງວຽງຈັນ, ໂດຍເນັ້ນໜັກວ່າ ສື່ມວນຊົນລາວກຳລັງຫັນປ່ຽນໄປສູ່ໃບໜ້າໃໝ່, ໂດຍສະເພາະການນຳໃຊ້ເຕັກນິກວິຊາການທີ່ທັນສະໄໝ, ລະບົບດິຈິຕອລ ແລະ ປັນຍາປະດິດ ເຂົ້າມາຊ່ວຍໃນການເຮັດວຽກຫຼາຍຂຶ້ນ. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ແຂວງຈຳປາສັກຈະນຳເອົາເນື້ອໃນ, ຈິດໃຈ ແລະ ມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃນໄລຍະໃໝ່ ມາຜັນຂະຫຍາຍໃຫ້ປາກົດຜົນເປັນຈິງ. ປັດຈຸບັນວຽກງານສື່ມວນຊົນພາຍໃນແຂວງຈຳປາສັກມີການເຕີບໂຕ ແລະ ພັດທະນາໃນລະດັບດີພໍສົມຄວນ, ໂດຍສາມາດເຮັດໜ້າທີ່ເຊື່ອມໂຍງ ແລະ ສົ່ງຕໍ່ຂໍ້ມູນຂ່າວສານກັບສູນກາງຢ່າງມີປະສິດທິພາບ ທາງສະຖານີວິທະຍຸ, ໂທລະພາບ ແລະ ໜັງສືພິມ. ໄປຄຽງຄູ່ກັນນີ້ຍັງໄດ້ມີການຂະຫຍາຍຊ່ອງທາງໄປສູ່ສື່ສັງຄົມອອນລາຍ ກໍຄື Facebook Fanpage ເພື່ອຊ່ວຍໃຫ້ການກະຈາຍຂໍ້ມູນຂ່າວສານ ແລະ ການໂຄສະນາແນວທາງນະໂຍບາຍຂອງພັກລັດ ສາມາດເຂົ້າເຖິງທຸກຊັ້ນຄົນຢ່າງກວ້າງຂວາງ ແລະ ສະດວກສະບາຍຍິ່ງຂຶ້ນ. ຂ້າພະເຈົ້າເຫັນວ່າກອງປະຊຸມມີຄວາມໝາຍຄວາມສຳຄັນຫຼາຍ, ໂດຍສະເພາະແມ່ນໄດ້ເຊື່ອມຊຶມບັນດາເນື້ອໃນເອກະສານ, ໂດຍສະເພາະວຽກງານຈັດຕັ້ງປະຕິບັດວຽກງານສື່ ໃນການຊຸກຍູ້ຈັດຕັ້ງປະຕິບັດວຽກງານສື່ມວນຊົນໃນທົ່ວປະເທດ ແລະ ກໍເຊື່ອມຊຶມເອກະສານກ່ຽວກັບຈັນຍາບັນຂອງສື່ມວນຊົນ ແລະ ກໍນອກຈາກນັ້ນກໍແມ່ນບາງກົດໝາຍ ແລະ ນິຕິກຳຕ່າງໆ ກ່ຽວກັບການຈັດຕັ້ງປະຕິບັດຂອງໜ້າທີ່ວຽກງານຂອງສື່ມວນຊົນຂອງພວກເຮົາ. ສຳລັບມື້ນີ້ກໍໄດ້ເຊື່ອມຊຶມກ່ຽວກັບຮັບຟັງບົດລາຍງານການຈັດຕັ້ງປະຕິບັດວຽກງານສື່ມວນຊົນໃນໄລຍະທີ່ຜ່ານມາ ແລະ ທິດທາງແຜນການ. ພ້ອມນັ້ນກໍໄດ້ຮັບຟັງກ່ຽວກັບຮ່າງມະຕິຂອງກົມການເມືອງສູນກາງພັກ ວຽກງານຊຸກຍູ້ການຈັດຕັ້ງປະຕິບັດວຽກງານສື່ມວນຊົນໃນຕໍ່ໜ້າ. ແລ້ວກໍພວກເຮົາກໍໄດ້ມີຄຳເຫັນຕໍ່ກອງປະຊຸມກ່ຽວກັບການເຮັດໜ້າທີ່ບົດບາດຂອງວິທະຍຸກະຈາຍສຽງທ້ອງຖິ່ນ ໃນການນຳພາເຜີຍແຜ່ມະຕິ ຄຳສັ່ງ ກໍຄືທິດທາງແຜນການນະໂຍບາຍຂອງພັກ ສູ່ພໍ່ແມ່ປະຊາຊົນຢູ່ທ້ອງຖິ່ນຂອງຕົນ ແລະ ກໍມີຄວາມເອກະພາບສູງຕໍ່ບົດປະກອບຄຳຄິດຄຳເຫັນຂອງບັນດາທ່ານທີ່ໄດ້ເຂົ້າຮ່ວມກອງປະຊຸມໃນຊຸດນີ້ ກໍຖືວ່າເປັນບົດຮຽນອັນໃໝ່ໃຫ້ແກ່ພວກຂ້າພະເຈົ້າ ເຊິ່ງໄດ້ເປັນຊີ້ທິດເຍືອງທາງໃນການນຳພາຈັດຕັ້ງປະຕິບັດວຽກງານສື່ມວນຊົນ ໃຫ້ມີບາດກ້າວໃໝ່ບຸກທະລຸຢູ່ໃນຍຸກໃໝ່ຂອງລະບົບການນຳໃຊ້ດິຈິຕອນນີ້ ກໍຖືວ່າອັນນີ້ແມ່ນບົດຮຽນທີ່ປະເສີດທີ່ສຸດ ເຊິ່ງຈະໄດ້ໄປນຳຈັດຕັ້ງເຜີຍແຜ່. ພາຍຫຼັງສຳເລັດກອງປະຊຸມແລ້ວ ຂ້າພະເຈົ້າກໍຈະໄດ້ຮີບຮ້ອນໃນການລາຍງານຕໍ່ອຳນາດການປົກຄອງແຂວງ ແລະ ເພື່ອຂຶ້ນແຜນໃນການຝຶກອົບຮົມ ໂດຍສະເພາະກໍແມ່ນວ່າການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄັ້ງນີ້ໃຫ້ທົ່ວເຖິງຂອງ ໂດຍສະເພາະແມ່ນການນຳຂອງແຂວງໃຫ້ຮັບຮູ້ ແລະ ເຂົ້າໃຈຕື່ມຕໍ່ວຽກຊີ້ນຳນຳພາຢູ່ຂົງເຂດຂອງຕົນ. ພ້ອມນັ້ນກໍຈະໄດ້ມີແຜນໃນການຈັດຝຶກອົບຮົມໃຫ້ແກ່ພະນັກງານສື່ຂອງແຂວງຂອງພວກເຮົາຢູ່ໃນຄະນະໂຄສະນາ ແລະ ບັນດາສື່ຢູ່ພະແນກການ ແລະ ທ້ອງຖິ່ນຂອງແຂວງ ເພື່ອໃຫ້ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມມະຕິເອກະສານໃນການເພີ່ມທະວີວຽກງານສື່ມວນຊົນໃນໄລຍະໃໝ່ນີ້ໃຫ້ທົ່ວເຖິງ. ພ້ອມນັ້ນກໍແມ່ນຝຶກອົບຮົມບຳລຸງດ້ານເຕັກນິກວິຊາສະເພາະວິຊາການໃຫ້ແກ່ພະນັກງານສື່ໃນທຸກສື່. ພວກເຮົາກໍມີຢູ່ໃນສື່ກ່ຽວກັບບັນດາໂທລະພາບ, ວິທະຍຸ ແລະ ໜັງສືພິມສະບັບໃໝ່ທີ່ພວກເຮົາໄດ້ຈັດຕັ້ງປະຕິບັດໃນທຸກມື້ນີ້. ພ້ອມນັ້ນກໍຈະໄດ້ຝຶກອົບຮົມໃນການນຳໃຊ້ປັນຍາປະດິດ ກໍຄືດິຈິຕອນ ມາຮັບໃຊ້ໃນວຽກງານພວກເຮົາໃຫ້ທ່ວງທັນກັບສະພາບຕົວຈິງ. ແຕ່ວ່າພວກເຮົາໄລຍະທີ່ຜ່ານມາ ພວກເຮົາກໍມີແພລດຟອມຕ່າງໆແລ້ວ ກໍໄດ້ຈັດລາຍການຜ່ານສື່ທາງອອນລາຍ ແລ້ວກະເຟສບຸກເພຈຕ່າງໆກໍມີ, ແຕ່ວ່າຍັງບໍ່ທັນພຽງພໍຕໍ່ຄວາມຮຽກຮ້ອງຕ້ອງການຂອງຂໍ້ມູນຂ່າວສານ ເພື່ອເຮັດໃຫ້ຂໍ້ມູນຂ່າວສານໄປເຖິງທຸກຂົງເຂດຢູ່ໃນການຈັດຕັ້ງປະຕິບັດ ແລະ ດຳລົງຊີວິດໃນປັດຈຸບັນນີ້ ກໍມັນຮຽກຮ້ອງໃຫ້ພວກເຮົາຕ້ອງເພີ່ມຄວາມທັນສະໄໝຂຶ້ນຕື່ມ, ຂໍ້ມູນຊັດເຈນ ແລະ ກໍພ້ອມກັນເກັບກຳຂ່າວເພື່ອຕອບຕ້ານກັບກົນອຸບາຍທີ່ບໍ່ດີ ທີ່ລົງຂ່າວ ປອມ ມາໃສ່ຮ້າຍປ້າຍສີຕໍ່ການຈັດຕັ້ງຢ່າງທາງການ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດວຽກງານຂອງພວກເຮົານີ້ໃຫ້ມັນໄດ້ຮັບການຈັດຕັ້ງປະຕິບັດດີຂຶ້ນກວ່າເກົ່າ. ອັນນີ້ຖືວ່າເປັນວຽກທີ່ພວກເຮົາຈະໄດ້ນຳໄປຜັນຂະຫຍາຍພາຍຫຼັງສຳເລັດກອງປະຊຸມຄັ້ງນີ້. ຕາມທັດສະນະກອງປະຊຸມຊຸດນີ້ ພວກເຮົາຈະມີຜົນດີຕໍ່ສື່ມວນຊົນຂອງພວກເຮົານີ້ຫຼາຍຢ່າງ, ໂດຍສະເພາະນີ້ພວກເຮົາຊິມີທິດທາງແຜນການໃນການເຄື່ອນໄຫວເປັນຂອງຕົວເອງ, ເອີ້ນວ່າແຜນດຳເນີນງານຂອງສື່ຂອງພວກເຮົາ ທີ່ທາງຄະນະໂຄສະນາອົບຮົມສູນກາງໄດ້ວາງໄປແລ້ວນັ້ນ. ອັນສອງມາ ພວກເຮົາກໍມີກົດໝາຍຢູ່ແລ້ວ, ແຕ່ວ່າການຈັດຕັ້ງປະຕິບັດນີ້ຍັງມີມະຕິຂອງກົມການເມືອງເດີ ຊີ້ນຳເພີ່ມຕື່ມອີກ ກ່ຽວກັບວຽກງານພັດທະນາວຽກງານສື່ມວນຊົນຂອງພວກເຮົານີ້, ອັນເປັນອັນດີທີ່ເປັນເຄື່ອງມືອັນໜຶ່ງທີ່ໃຫ້ພວກເຮົາຈະໄດ້ເປັນຕົວຊີ້ວັດໃນການນຳທາງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ແລະ ອັນທີສອງມານີ້ ພວກເຮົາເຫັນວ່າຫຼາຍພາກສ່ວນ ຫຼາຍສື່ກໍແມ່ນສຸມໃສ່ເພື່ອເຮັດໃຫ້ນັກຂ່າວພວກເຮົາທັນສະໄໝຂຶ້ນ ແລ້ວກໍມີຈັນຍາບັນ ແລ້ວກໍທ່ວງທັນກັບສາກົນນັບມື້ນັບຫຼາຍຂຶ້ນ. ຂ້າພະເຈົ້າຄິດວ່າກອງປະຊຸມຊຸດນີ້ມີຄວາມສຳຄັນຫຼາຍຕໍ່ນັກມືອາຊີບ ກໍຄືນັກຂ່າວ ແລ້ວກໍທັງຜູ້ທີ່ຈະດຳເນີນໃນວຽກງານສື່ມວນຊົນນີ້, ທັງຜູ້ຊີ້ນຳ ແລະ ຜູ້ຈັດຕັ້ງປະຕິບັດໃນຕໍ່ໜ້ານີ້, ກໍແມ່ນວ່າພວກເຮົາຈະນຳເອົາໃນຈິດໃຈດັ່ງກ່າວນີ້ ໂດຍສະເພາະໃນການຝຶກຝົນຕົນເອງ ແລະ ການຮັບຮູ້ອັນໃໝ່ ໂດຍສະເພາະທາງດ້ານເຕັກນິກ ແລະ ກະນຳໃຊ້ກ່ຽວກັບ 4.0 ຫຼືວ່າຢູ່ໃນດິຈິຕອນເຮົານີ້ ເຂົ້າໃສ່ໃນການວິເຄາະຂ່າວເນາະ ແລະ ການຂຽນຂ່າວຕ່າງໆ. ນອກຈາກນັ້ນກໍໃຫ້ມັນ ພວກເຮົາຕ້ອງລົງເລິກໃຫ້ມັນແທດເໝາະກັບຕົວຈິງ ເຮັດໃຫ້ຂ່າວຂອງພວກເຮົານີ້ ໃຫ້ຜູ້ບໍລິໂພກສາມາດໄຈ້ແຍກໄດ້ ອັນໃດແມ່ນຄວາມຈິງ ອັນໃດແມ່ນຖືກ, ແຕ່ວ່າເປັນການຊຸກຍູ້ສົ່ງເສີມດ້ານຕັ້ງໜ້າ ໃນການຜັນຂະຫຍາຍມະຕິ ກໍຄືຜົນສຳເລັດຂອງວຽກງານພັກຂອງພວກເຮົາ ໃຫ້ປະຊາຊົນໄດ້ຮັບຊາບ. ແລ້ວກໍນອກຈາກນັ້ນກໍໄດ້ບາງອັນທີ່ພວກເຮົາກໍຕ້ອງໄດ້ສົ່ງເສີມດ້ານຫຍໍ້ທໍ້ອັນໜຶ່ງຕ້ອງໄດ້ແກ້ໄຂ, ກໍສື່ຂ່າວພວກເຮົາກໍຕ້ອງເປັນໃຈກາງໃນການປະສານ ແລະ ກໍໃນການນຳສະເໜີໃນວິທີການແກ້ໄຂຕ່າງໆ ໃຫ້ມັນແທດເໝາະກັບຄວາມຈິງ ໃຫ້ພາກສ່ວນທີ່ກ່ຽວຂ້ອງໄດ້ແກ້ໄຂ. ເພື່ອຮອງຮັບກັບໜ້າທີ່ການເມືອງໃນໄລຍະໃໝ່, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກໄດ້ລະບຸຕື່ມວ່າ, ແຜນການໃນຕໍ່ໜ້າແມ່ນຈະສຸມໃສ່ການຍົກລະດັບສະມັດຖະພາບຂອງບຸກຄະລາກອນສື່ ແລະ ການລົງທຶນດ້ານອຸປະກອນເຕັກນິກທີ່ທັນສະໄໝ, ເພື່ອຮັບປະກັນໃຫ້ຂະບວນການຜະລິດ ແລະ ສົ່ງຂໍ້ມູນຂ່າວສານມີຄວາມວ່ອງໄວ, ຊັດເຈນ ແລະ ກ້າວທັນກັບຍຸກສະໄໝຢ່າງແທ້ຈິງ.